ວ່າຫ້ອງນ້ຳຫ້ອງໃນກໍບໍ່ມີ ແບບເຮືອນຊານລານແປ້ນກໍຄືເຈົ້າເຫັນນັ້ນແຫຼະ ຮົກ ແບບວ່າມັນຢູ່ແບບອຶດອັດຫັ້ນນະ ພະລຸງພະລັງໄປຊັ້ນແຫຼະເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ວ່າຊິອັນເຮັດໃຫ້ລູກນັ່ງນີ້ ໃຫ້ພໍ່ເຮັດອັນແບບວ່າ ເວລາເຂົາມາເກາະມົ້ງເກາະອອກນີ້ນະ ເຮັດຕຽງເຮັດພຽງໃຫ້ລູກນັ່ງກໍຍັງດີ ຂ້ອຍວ່າ. ຕຽມເຮັດຕຽງແລ້ວບໍ່? ຫ້ອງນັ່ງ ຫ້ອງນັ່ງ ເຮັດຕຽງບໍ່ປັດຈຸບັນນີ້ນະ? ໂດຍ ຍັງບໍ່ໄດ້ເຮັດເລີຍ ຫາກຄິດວາງແຜນໄວ້ນັ້ນນະ. ວາງແຜນໄວ້ຊະກ່ອນເນາະ. ໂດຍ. ຍັງບໍ່ມີໄມ້ຕອກ ໄມ້ກໍແພງປານໃດ ຍັງວ່າຢູ່ ອຸກໃຈຢູ່. ກິນເຂົ້າແລງກັບຫຍັງມື້ນີ້ນະ? ບໍ່ມີຮອດແນວກິນນະ ກິນທອດໄຂ່. ກໍເອີ້ນວ່າຕົ້ມອຶ່ງ. ຝົນບໍ່ຕົກ ອຶ່ງຊິອອກບໍ່? ຝົນບໍ່ໄດ້ຕົກບໍ່? ຄືວ່າຮ້ອນເອົ້າອີ່ຫຼີ ທາງນັ້ນກໍເອົ້າບໍ່? ຮ້ອນອີ່ຫຼີ ທາງນີ້ກໍຄືກັນນັ້ນແຫຼະ. ໄຂ່ມົດແດງກໍແພງບໍ່ທາງບ້ານເຈົ້າ? ໂອ້ຍ ບໍ່ພໍໄດ້ໄປແຍ່ໄດ້ຂ້ອຍ ອັນ ຂ້ອຍນະ. ແຕ່ວ່າຈັກຈັ່ນຄືຍັງພໍໄດ້ກິນເນາະທາງນັ້ນ. ຈັກຈັ່ນກໍຍັງບໍ່ໄດ້ຮອດໄປຕິດຊ້ຳນະ ຂ້ອຍນະ ມັນບໍ່ມີຕັງ ບໍ່ມີຫຍັງ ແລ້ວກໍເລີຍບໍ່ໄດ້ໄປນະ. ຄືວ່າໄດ້ຍິນສຽງຮ້ອງຢູ່ຍາມໄປຫັ້ນນະ. ໄດ້ຍິນຢູ່ ແຕ່ວ່າຍັງບໍ່ໄດ້ໄປຕິດ. ລູກສາວບໍ່ໄດ້ໂທມາຫຼິ້ນນຳບໍ່? ໂທຢູ່. ໂທມາຢູ່. ໂດຍ. ມື້ນີ້ໂທມາແລ້ວບໍ່ມື້ນີ້? ມື້ນີ້ກໍຕອນກາງເວັນນະກໍໂທຫາແມ່ຢູ່ ຫາກບໍ່ໄດ້ເວົ້າຫຼາຍດອກ ເວົ້າຄາວໜຶ່ງ. ຄືວ່າໄດ້ຍິນຂ່າວ ຍິນຂ່າວວ່າຖ່າຍຄລິບກັນ ຄືວ່າອຸກໃຈເລື່ອງບໍ່ມີຫ້ອງນ້ຳບໍ່ ລູກສາວຊິມາ? ໂດຍ. ແຕ່ວ່າເຮືອນຢູ່ກໍບໍ່ມີ ແບບວ່າມັນກໍຍາກລຳບາກເຕີບຫັ້ນນະ ເພາະວ່າຂ້ອຍກໍບໍ່ມີ ຄືເຈົ້າເຫັນນັ້ນແຫຼະ. ແລ້ວສະຫຼຸບແລ້ວ ຫຼັງຈາກເພິ່ນມານີ້ ໃຫ້ເພິ່ນນອນເຮືອນບໍ່ ຫຼືວ່ານອນໃສລະ? ຄືວ່າເຫັນ ອັນ ນອນເຮືອນນັ້ນແຫຼະ. ຊຸມບ່າວວຽງຖາມຢູ່ ຊຸມບ່າວລາວຖາມຢູ່ຫັ້ນນະ. ຄັນແນວແບບວ່າຄັນລາວມາກໍແບບວ່າຊິຕົກລົງໃໝ່ນັ້ນນະ ກໍມານອນເຮືອນນີ້ແຫຼະ. ແຕ່ວ່າມັນຈັ່ງໄດ້ຢູ່ກັບລູກເນາະ. ໂດຍ. ຍັງໄດ້ຢູ່ກັບລູກ ເພາະວ່າ ດົນໆ ເຮົາຫັ້ນນະ ຊິເຊົ່າຫ້ອງຄືເວົ້ານະ ຊິຢູ່ຫ້ອງເຊົ່າອີ່ຫຍັງນະ ມັນກໍແບບວ່າຄ່າໃຊ້ຈ່າຍກໍຫຼາຍນະນະ ລູກກໍຈັກຊິມີບໍ່ມີ ຟັງລູກເວົ້ານະ ກໍເຮັດງານນະ ກໍແບບວ່າມັນບໍ່ຄ່ອຍໄດ້ເງິນນະນະ ລ້ຽງລູກນຳ. ແມ່ນແລ້ວ ເພິ່ນກໍບໍ່ມີດອກ ເພິ່ນກໍຫາກິນເຊົ້າຄ່ຳຄືກັນຫັ້ນນະ. ໂດຍ. ຫາກິນເຊົ້າຄ່ຳແບບບ້ານເຮົານີ້ແຫຼະ ທາງເພິ່ນກໍໄດ້. ໂດຍ. ເພິ່ນກໍບໍ່ໄດ້ເຖິງຂັ້ນວ່າຊິລ່ຳຊິລວຍດອກ ເນາະ. ແມ່ນໆ ເພາະວ່າເພິ່ນກໍ ສົງສານລູກ ເປັນຄົນ ເພິ່ນກໍວ່າເປັນຄົນສູ້ຊີວິດຄົນໜຶ່ງພຸ້ນແຫຼະ ເວົ້າງ່າຍກໍໄດ້ ກໍຄ່ອຍເປັນຄ່ອຍໄປນີ້ແຫຼ້ວ ຈັ່ງໃດກໍໄດ້ເນາະ. ໂດຍ. ຄັນວ່າຜົວນະເຮັດງານກໍເອົາໃຫ້ກໍໄຄແນ່ເນາະ ແບບວ່າຄືເຮົານັ້ນນະ. ເພິ່ນກັບຜົວນະບໍ່ໄດ້ໄປເຮັດງານນຳກັນບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດນຳກັນ ແບບວ່ານ້ອງໄມ້ກໍເຮັດງານນຳພໍ່ຫັ້ນນະ. ແຕ່ວ່າຜົວກໍເຮັດຢູ່ບ່ອນໜຶ່ງເນາະ. ໂດຍ. ເພິ່ນຄືບໍ່ເຮັດນຳກັນເນາະ? ແບບວ່າເຂົາບໍ່ມັກນະ ແບບວ່າງານເຂົາບໍ່ມັກເຮັດ ເຂົາກໍບໍ່ເຮັດນັ້ນແຫຼະ ເຂົາກໍເລືອກເຮັດແບບວ່າງານທີ່ເຂົາມັກນັ້ນແຫຼະ ສົງໄສຫັ້ນນະ. ແບບວ່າບໍ່ມັກງານກໍ່ສ້າງນີ້ບໍ່? ໂດຍ. ເຮັດໄດ້. ຄັນວ່າເພິ່ນຍັງບໍ່ມີກໍພຸ້ນແຫຼະ ຜ່ານໄປດົນໆພຸ້ນແຫຼະ ຈັ່ງວ່າເພິ່ນຍັງມາກໍໄດ້ ເພາະມາມັນກໍຕ້ອງມີຄ່າໃຊ້ຈ່າຍຫຼາຍ ເງິນຄຳກຳແກ້ວ. ບໍ່ເຫັນຂ້ອຍເວົ້ານະ ກວ່າເນາະ ຝັ່ງລາວກັບຝັ່ງໄທມັນກໍບໍ່ໄດ້ໃກ້ກັນ ຄ່າໃຊ້ຈ່າຍມັນກໍຫຼາຍເນາະ ມາແລ້ວພັດເພື່ອເຮົາຢາກຜູກຂໍ້ຕໍ່ແຂນໃຫ້ລູກ ເງິນກໍບໍ່ມີ ທາງຂ້ອຍກໍບໍ່ມີ ຄັນວ່າຊິຊ່ອຍລູກກະແບບວ່າຫັ້ນນະ. ແມ່ນແຫຼະ ຄັນວ່າເພິ່ນຢູ່ໃນໃກ້ໆບໍ່ ແຖວອີສານນີ້ເພິ່ນ ອັນນີ້ມັນໄກ ໃນກຸງເທບພຸ້ນ. ກິນນົມ. ຢ່າງໜ້ອຍກໍຢູ່ແຖວມຸກດາຫານບໍ່ ຫຼືວ່າອຸດອນ ແຖວສະກົນນະຄອນນີ້ກໍຊິໄຄແດ່. ມັນກໍໃກ້ຢູ່ເນາະ. ແມ່ນໆ ແຕ່ວ່າອັນນີ້ກໍຫ້ວຍໄກພໍສົມຄວນຫັ້ນແຫຼະ. ໄປພາໝາກໂມໄປລູກ ກິນໝາກໂມໄປ. ຖ້ານ້ອງເພິ່ນຢາກມາແນວໃດ ເພິ່ນກໍຕ້ອງຕັ້ງໃຈແຫຼະ ເພິ່ນກໍໄດ້ຕ້ອງຕັ້ງໃຈເກັບເງິນເກັບຄຳ. ພາໝາກໂມ. ໂດຍ. ມາແມ່ ເອົາໝາກໂມໃຫ້. ມີຜູ້ໃດໄປຫາແດ່ມື້ນີ້ນະ? ຢູທູບເບີຈັກຄົນໄປຫາມື້ນີ້? ບໍ່ມີໃດ. ອໍ ບໍ່ມີບໍ່ມື້ນີ້? ໂດຍ. ຄິດວ່າມີ ວານນີ້ມີຄົນໄປຫາບໍ່ຊະ? ວານນີ້ກໍມີ ແບບວ່າພວກບ່າວລາວແດ່ ຊາວໄລ ແລ້ວກໍບ່າວຫຍັງເອີຍ ຂ້ອຍກໍລືມລະ ບ່າວວຽງ ແລ້ວກໍບ່າວຈອຍ ແລ້ວກໍຜູ້ໜຶ່ງນະ ບ່າວວຽງ ຂ້ອຍກໍລືມລະ. ໄປໃສໝາກໂມຫັ້ນລອຍ? ບ່າວແອນກໍບໍ່ໄດ້ໄປ ເພາະມັນໄກຈາກນີ້ໄປຫາບ້ານເຈົ້າກໍ 70 ປາຍ 80. ບ້ານເຈົ້າຫັ້ນຢູ່ໃສ? ບ້ານຂ້ອຍນະ ພາກເຊໂນຂຶ້ນມາ ພາກເຊໂນຂຶ້ນມາໄປທາງທ່າແຂກນີ້ນະ. ມັນຈະມາຊອຍທາງນີ້ຫັ້ນນະ. ເພື່ອຊິຂັບລົດໄປໜ້ອຍ ລົດຈັກນີ້ກໍໃຊ້ເວລາ 2 ຊົ່ວໂມງພຸ້ນແຫຼະ ໄກເຕີບ 2 ຊົ່ວໂມງ. ແມ່ນ. ບ້ານບ່າວວຽງກັບເຈົ້ານະ ແບບວ່າບ້ານໃດໄກກວ່າ? ມັນໄປຄົນລະທາງຫັ້ນນະ ມັນໄປຄົນລະທາງ ມັນແຍກໄປຄົນລະທາງ. ກໍຄືເຫັນນັ້ນ ນ້ຳມັນປັດຈຸບັນນີ້ກໍລິດເທົ່າໃດ 40 ແຫຼະ 40 ປາຍແຫຼະ. ໂພດໂພອີ່ຫຼີເນາະ ປາດໂທ້. ຊື້ອັນ 40 ພັນກໍໄດ້ໜ້ອຍໜຶ່ງ. 40 ພັນນະ ລິດໜຶ່ງ ບາງທີກໍບໍ່ຮອດລິດຊ້ຳນະ. ເນາະ ແນວນີ້ເຮົາຊິເຮັດແນວໃດເນາະ ເວົ້າເລື່ອງນ້ຳມັນແລ້ວກະ. ຄັນແມ່ນເຮັດນາ ຈັກເຮັດຈັ່ງໃດເນາະ. ມັນຊິໄດ້ເຮັດນາຢູ່ບໍ່ ຂ້ອຍນີ້ຫວາ? ກໍໄດ້ຢູ່ດອກ ມັນຫາກ ໂອ້ຍ ຄັນວ່າເສດຖະກິດເປັນແບບນີ້ ໂອ້ຍ ປະຊາຊົນເຮັດໄຮ່ເຮັດນານີ້ຄ້າງໂອຍຢູ່ດອກ ເນາະ. ເພື່ອອັນ ນ້ຳມັນກໍແພງ. ແລະ ນ້ຳມັນແພງ ແພງ ອີແມ່ກໍແພງ. ນ້ຳມັນແພງ ບັດນີ້ເຂົ້າຖືກ ບັດນີ້ ເນາະ. ໄປເຮັດນາຂາຍເຂົ້າ ເຂົ້າໂລລະ 5,000. ແບບວ່າແພງກໍເຂົາໄດ້ເນາະ. ແມ່ນແຫຼະ ເຂົ້າພັດຖືກ ນ້ຳມັນກໍແພງ ປຸ໋ຍກໍແພງ ເຂົ້າພັດຖືກ ກໍບໍ່ຮູ້ວ່າເພາະຫຍັງຫັ້ນນະ. ພັດບໍ່ໄດ້ໄລ່ວ່າສິ່ງທີ່ເຮົາເອົາມາເຈືອຈຸນໃນການເຮັດໄຮ່ເຮັດນາ ມັນເບິດໄປເທົ່າໃດ ເພິ່ນພັດບໍ່ໄລ່ໃຫ້ລາຄາເຂົ້າຂຶ້ນຫັ້ນນະ. ເນາະ. ຄືບ່າວແອນນີ້ ໂອ້ຍ ເຮັດນາກໍແຕ່ລະປີນີ້ກໍເບິດປຸ໋ຍຢູ່ສອງສອບ. ເຈົ້າກໍເຮັດນາບໍ່? ເຮັດຫັ້ນແຫຼະ ເຮັດທຸກປີ. ຢ້ານວ່າບໍ່ໄດ້ເຮັດ. ບາງປີກໍໄດ້ 20 ປາຍສອບ ບາງປີກໍໄດ້ 30 ປາຍສອບຫັ້ນນະ. ນາບໍ່ຄ່ອຍຫຼາຍ ນາ 24 ໄຮ່. ໂອ້ຍ ເຮັດຄາວດຽວດອກເນາະ. ບາງທີກໍຢອດເອົານະ ສ່ວນຫຼາຍມີແຕ່ຢອດເອົາ. ຂ້ອຍກໍປີກາຍນີ້ຫວ່ານເອົາໄດ໋. ໄດ້ຫຼາຍບໍ່? ແບບວ່າປີກາຍນີ້ແບບວ່າໃຜກໍໄດ້ເຂົ້າຫັ້ນນະ ຂ້ອຍກໍໄດ້ 80. ໂອ້ 80 ພໍຢູ່ກຸ້ມຢູ່ກຸ້ມກິນຢູ່ເນາະ. ກໍບາງທີກໍກຸ້ມ ຄັນເຮົາບໍ່ຂາຍນັ້ນນະ. ຄື 80 ນີ້ກິນຈັກຄອບຄົວ ກິນກັບທາງຍາຍພ້ອມບໍ່ ຫຼືວ່າຈັກຄອບຄົວ? ໂດຍ ແບບວ່າກິນເບິດຄູ່ຄົນນັ້ນແຫຼະ ທັງຍາຍທັງຕານັ້ນແຫຼະ. ເບິດແລ້ວກໍສີເມືອໃຫ້ເຂົາຫັ້ນນະ. ກໍສະແດງວ່າປະມານຜູ້ໃຫຍ່ນີ້ກໍຫົກຄົນເນາະ. ໂດຍ. ໃຫຍ່ຫົກຄົນ ມັນກໍມີເດັກນ້ອຍນຳແດ່. ຄົນຫົກຄົນຜູ້ໃຫຍ່ ກໍຄືວ່າເປັນທາງໃດ ຄືວ່າທາງຍາຍກໍຄືວ່າເຫັນຄລິບ ເຂົາເອົາຄລິບອັນເຈົ້າເວົ້າກັບລູກສາວໃຫ້ເບິ່ງບໍ່? ແບບວ່າບ່າວວຽງເອົາໃຫ້ເພິ່ນເບິ່ງຫັ້ນນະ. ໂອ້ ແລ້ວເພິ່ນວ່າຈັ່ງໃດນະ? ເພິ່ນກໍດີໃຈນັ້ນແຫຼະ. ດີໃຈໄດ້ເຫັນຫຼານເນາະ. ໂດຍ. ເພິ່ນກໍດີໃຈວ່າ ຖາມວ່າມື້ໃດອັນນາງໄມ້ຊິກັບມານະ. ກໍຄືເຫັນໃນຄລິບວ່າ ຫຼັງຈາກທີ່ລູກສາວອັນກັບມາແລ້ວ ຄືວ່າຢ້ານຕຳຫຼວດຈັບ ອັນກອງຫຼອນຈັບບໍ່ ຄືພາກັນເຫັນເວົ້າໃນຄລິບຢູ່. ບໍ່ໄດ້ຢ້ານ ອັນພວກແບບວ່າລາວຖາມແບບວ່າ ອັນກອງຫຼອນບ້ານອີ່ຫຍັງນະ ບໍ່ຈັບບໍ່ ວ່າອັນພວກບ່າວວຽງຖາມນະ ຂ້ອຍລະວ່າຊິໄປຄອບ. ແມ່ນແຫຼະ ໄປຄອບ ຢູ່ໃນບ້ານນີ້ວ່າ. ແມ່ນ ແມ່ນ ແຕ່ລູກມາວ່າ ບໍ່ມີເຫດຜົນດອກ ອັນທີ່ເຂົາຊິມາຈັບ ແບບວ່າເຮົາກໍໄປຄອບເພິ່ນ ແບບວ່າເຮົາກັບລູກເປັນຄົນໄທຫັ້ນນະ. ແມ່ນ ແມ່ນ ແຕ່ລູກຊິມາຫາ. ແມ່ນແຫຼະ ແລ້ວກໍບໍ່ວ່າດອກ ເຂົາຊິໄປຈັບໄປຜູກຄົນ ບ້ານເມືອງກໍເນາະ. ແມ່ນ ເພາະວ່າລູກມາຫາແມ່ມັນກໍບໍ່ໜ້າຊິຜິດດອກ. FC ມາຫາບ່າວແອນກໍມີແຕ່ວ່າໄປຄອບທາງນາຍບ້ານເພິ່ນ ຫຼືວ່າ ໂດຍ ຫຼາຍໆຄົນທີ່ເພິ່ນເຄີຍມາທຳບຸນກໍບໍ່ໄດ້ມີບັນຫາໃດ. ບ້ານໃຜກໍຊິຄືກັນຫັ້ນແຫຼະ ບ່າວແອນເອີຍ. ແມ່ນ ກໍເຫັນຢູ່ໃນຄອມເມັນຫຼາຍໆຄົນວ່າ ຂ້ອຍເປັນຄົນໄທ ເຄີຍໄປລາວແຫຼະ ເພິ່ນປັບຈັ່ງຊັ້ນຈັ່ງຊີ້ ມັນກໍບໍ່ຮູ້ນະ. ມັນບໍ່ແມ່ນດອກແນວນັ້ນ ມັນບໍ່ແມ່ນດອກແນວນັ້ນ ຂ້ອຍຄິດນະ. ແມ່ນໆ ເພາະວ່າເຮົາກໍຢູ່ໃນບ້ານນີ້ກໍຫຼາຍປີແລ້ວ FC ຄົນໄທ ຫຼືວ່າຄົນໄທມາຢ້ຽມຢາມບ້ານເຮົາ ກໍບໍ່ແມ່ນວ່າເທື່ອໜຶ່ງເທື່ອດຽວ ນັບຈົນບໍ່ຄູ່ແລ້ວ FC ມາແຕ່ກ່ອນກໍໄດ້. ແມ່ນ ຄັນເຈົ້າ ຂ້ອຍກໍເຄີຍເຫັນຢູ່ ແຕ່ບໍ່ມີໃຜວ່າຊິປັບໃໝໃສ່ໂທດດອກ. ແມ່ນ ເພາະວ່າເຮົາມາຖືກຕ້ອງ. ແມ່ນ ແລະ ເຮົາມີບັດສະປອດມາກໍໄດ້. ໂດຍ. ຄັນວ່າເຮົາເຮັດລັກຂວາມາຜິດກົດໝາຍກໍວ່າອີກຢ່າງໜຶ່ງຕອນນັ້ນເນາະ. ໂດຍ. ເພື່ອທຳສິ່ງທີ່ຜິດກົດໝາຍກໍຈັ່ງວ່າກັນ ອັນນັ້ນມັນພັດມາຖືກຕ້ອງປອງດອງກັນເດ້. ໂດຍ ບໍ່ມີຜິດດອກ ຜິດ. ແມ່ນໆ ກໍຈັກເຮັດຈັ່ງໃດເນາະ ເລື່ອງຫ້ອງນ້ຳແລ້ວນີ້ກໍ ໂອ້ ເຫັນແລ້ວກໍເຫັນໃຈຢູ່. ພາກັນຄິດຢູ່ບ່າວແອນເອີຍ ແບບວ່າຫ້ອງນ້ຳຫ້ອງໃນກໍບໍ່ມີ ແບບເຮືອນຊານລານແປ້ນກໍຄືເຈົ້າເຫັນນັ້ນແຫຼະ ຮົກ ແບບວ່າມັນຢູ່ແບບອຶດອັດຫັ້ນນະ. ລຸງພະລັງໄປຊັ້ນແຫຼະເນາະ. ໂດຍ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ວ່າຊິເຮັດໃຫ້ລູກນັ່ງນີ້ ໃຫ້ພໍ່ເຮັດແບບວ່າ ເວລາເຂົາມາເກາະມົງເກາະອອກນີ້ນະ ເຮັດຕຽງເຮັດພຽງໃຫ້ລູກນັ່ງກໍຍັງດີ ຂ້ອຍວ່າ. ຕຽມເຮັດຕຽງແລ້ວບໍ່? ເຮັດຕຽງບໍ່ປັດຈຸບັນນີ້ນະ? ໂດຍ ຍັງບໍ່ໄດ້ເຮັດເລີຍ ຫາກຄິດວາງແຜນໄວ້ນັ້ນນະ. ວາງແຜນໄວ້ຊະກ່ອນເນາະ. ໂດຍ. ຍັງບໍ່ມີໄມ້ມີຕອກ ໄມ້ກໍແພງປານໃດ ຍັງວ່າຢູ່ ອຸກໃຈຢູ່. ແພງໄດ໋ ໄມ້ກໍ ຍົກຕົວຢ່າງວ່າໄມ້ 48 ກໍເສັ້ນເທົ່າໃດ? ເສັ້ນລະແສນ. ໂອ້. ເຮັດຕຽງກໍແພງຂະໜາດເນາະ. ຄ່າແຮງເຮົາພັດຄືບໍ່ແພງບໍ່? ກໍຈັ່ງວ່ານັ້ນແຫຼະ ຖ້າໄມ້ 48 ນີ້ ໂອ້ຍ ສົມມຸດເຮັດຕຽງນີ້ຂັ້ນຕ່ຳກໍເບິດແລ້ວປະມານເກືອບເປັນລ້ານພຸ້ນໄດ໋ ເຮັດຕຽງນະ ຊື້ໄມ້ 48. ເກືອບເປັນລ້ານ ເງິນຍັງບໍ່ຮອດລ້ານຂ້ອຍນະ. ນອກຈາກວ່າເຮົາມີໄມ້ໄທບ້ານບໍ່ ຫຼືໄມ້ໄຜ່ກໍເອົາມາສັບພາກຫັ້ນນະ. ພໍໄດ້ນັ່ງເນາະ. ແມ່ນ ພໍໄດ້ນັ່ງ ມັນກໍຊິໄຄແດ່ຫັ້ນນະ. ເຮັດຄືເຈົ້າເວົ້ານີ້ແຫຼະເນາະ ເວົ້າແລ້ວກໍໄປຫາຊື້ໄມ້ພໍ່ບ້ານນະ ມາຜ່າສັບເຮັດເນາະ. ແມ່ນໆ ໄມ້ໄທບ້ານ ຫຼືວ່າໄມ້ສັງໄພ ແບບວ່າເຮົາກໍປູຕົງມັນຊິຫ່າງໆແດ່ ມັນກໍໂອເຄ ແຕ່ຄັນວ່າເຮົາຊິຊື້ໄມ້ແປ້ນມາປູອີກ ປະໂທ້ ໄມ້ແປ້ນກໍຂຶ້ນໄປແພງອີກ. ກໍຄືວ່າແຫຼະ ເຮົາມັນເງິນບໍ່ພຽງພໍເນາະ. ຄັນໄມ້ແປ້ນ ຫ້ວຍ ຂັ້ນຕ່ຳມັນກໍ ຫ້ວຍ ຫຼາຍແປ້ນເຕີບໄດ໋ ຫົກເຈັດແຜ່ນພຸ້ນໄດ໋ ເຮັດຕຽງນະ. ໂດຍ. ມັນຈັ່ງແລ້ວ. ຄັນບໍ່ຄິດແນວນັ້ນກໍຈັກຊິເຮັດແນວໃດ ບໍ່ມີຮອດໝ່ອງຢູ່ໝ່ອງເຊົາຂ້ອຍກໍໄດ້. ແມ່ນແຫຼະເອື້ອຍ ກໍເອີ້ນກໍບໍ່ຮູ້ວ່າຊິຊ່ວຍຈັ່ງໃດ ມີແຕ່ນີ້ແຫຼະ ອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ຖ້າວ່າຢາກຊ່ອຍທາງເອື້ອຍລ້ຳເພິ່ນເຮັດຫ້ອງນ້ຳຫ້ອງໃນ. ສາທຸກວ່າ ເວົ້າແລ້ວກໍຄັນເພິ່ນນັ້ນຊ່ອຍກໍ ຊ່ວຍເນາະ. ໂດຍ. ເຮົາກໍນີ້ແຫຼະ ອັນທີ່ທຳໜ້າທີ່ເປັນສະພານບຸນໃຫ້ ກໍຄືເຮົາເຮັດແບບຊີ້ ເຮົາກໍທຳໜ້າທີ່ເປັນສະພານບຸນໃຫ້ຜູ້ພັດພາກຈາກກັນນະພີ່ນ້ອງເອີຍ ບໍ່ແມ່ນວ່າຊິຖ່າຍຄລິບໄປແຕ່ລະວັນຊື່ໆ ອັນນີ້ກໍເປັນການທຳບຸນແບບອີກຢ່າງໜຶ່ງເນາະເອື້ອຍເນາະ. ໂດຍ. ຄົນພັດພາກ ຈາກກັນ ເຈົ້ານັ້ນແຫຼະຄົນບຸນຫຼາຍນະ. ໂດຍເອື້ອຍ. ເຈົ້ານະ ແບບວ່າຜູ້ພັດພາກກັນກໍໄດ້ເຈີ ເຈົ້ານະ ເປັນຄົນໃຫ້ແບບວ່າໝູ່ເຈີນະ ເຈົ້ານະ ໂດຍ ຄົນບຸນຫຼາຍ. ໂດຍ. ເຈີກັນ ຫ້ວຍ ນັບບໍ່ຄູ່ແລ້ວໄດ໋ ອັນທີ່ບ່າວເອັນເຮັດຄລິບຕາມຫາຍາດເຈີກັນນີ້ນະ ບໍ່ແມ່ນເປັນ ຫ້ວຍ ຫຼາຍເດ້ ເນາະ ເຂົາເຈົ້າຖ່າຍແຕ່ເຫິງເນາະ ວ່າລະ ຖ່າຍແຕ່ ເຈົ້າພັດເວົ້າແບບວ່າ ເຈົ້າພັດເວົ້າເປັນຫັ້ນນະ ເຈີໄວ້ວ່າລະ. ມັນກໍຂຶ້ນກັບຂໍ້ມູນນຳແດ່ ກັບລາຍລະອຽດແດ່ນະ ມັນກໍຊິໄດ້ເຈີໄວຫັ້ນນະ. ໂດຍ. ຄືແມ່ຄົນໜຶ່ງກໍມື້ວານນີ້ກໍປະກາດຕາມຫາລູກໄປໄດ້ ພວກຄົນໄທກໍປະກາດໄວ້ຄືນໜຶ່ງ ກໍຕື່ນເຊົ້າມາກໍເຫັນແລ້ວ. ຄາວດຽວໜຶ່ງເນາະ. ແມ່ນ ບໍ່ພໍມື້ຊ້ຳ. ຄລິບໂຕນັ້ນຂ້ອຍກໍເບິ່ງຢູ່ໃດ໋ ໜ້າສົງສານເນາະ. ແມ່ນໆ. ມັນກະແລ້ວແຕ່ພໍໄວພໍຊ້າ ອັນນີ້ກະໄດ້ ແລ້ວແຕ່ບຸນວາສະໜາຫັ້ນແຫຼະ. ໂດຍ. ກະມີແຕ່ວ່ານີ້ແຫຼະເນາະ ພີ່ນ້ອງເນາະ ຈັ່ງໃດກະຝາກ FC ທາງຝັ່ງໄທເນາະ ພີ່ນ້ອງເນາະ ຖ້າວ່າເຫັນໃຈທາງລູກຄຶ່ງໄທລາວ ຈະມາຢ້ຽມຢາມແມ່ ກະຄືທາງແມ່ເພິ່ນກະນີ້ແຫຼະ ລຳບາກໃຈເລື່ອງຫ້ອງນົງຫ້ອງນ້ຳ ຖ້າວ່າຜູ້ໃດຢາກຊ່ວຍເພິ່ນ ທາງບ່າວແອນກະຊິທຳໜ້າທີ່ເປັນສະພານບຸນໃຫ້ ຖ້າວ່າມີຄົນຊ່ວຍນີ້ ບ່າວແອນກະຊິໄດ້ໄປປະຈຳການຢູ່ບ້ານເອື້ອຍລ້ຳພຸ້ນແຫຼະ ຖ້າວ່າເຮົາໄດ້ຮັບງານຫັ້ນນະເອື້ອຍ. ນີ້ເຮົາພັດບໍ່ໄດ້ຮັບການຮັບງານ ເຮົາໄປເຮົາກະອັບເດດທຳມະດາຊື່ໆ ມັນກະ ໂດຍ. ໃສ່ນ້ຳມັນລົດມັນລາງກະ ໂອ້ຍ ຂັ້ນຕ່ຳກະ 200,000 ໄປກັບ. ນ້ຳມັນພັດແພງເນາະ ວ່າລະ 100,000 ນະ ໄດ້ແຕ່ 2 ລິດ. ຂ້ອຍກໍເຊື່ອເຈົ້າ ຍັງວ່າຢູ່ ຜົວຂ້ອຍໄປເຕີມນະໜ້ອຍໜຶ່ງ ຍັງວ່າຢູ່ ລິດລະ ເນາະ ເວົ້າເລື່ອງຄ່ານ້ຳມັນນະ. ຄັນຮູ້ແນວນີ້ ຄັນມີເງິນນະເນາະ ຊື້ໄວ້ກໍດີແຫຼະ ຕອນມັນບໍ່ແພງຫັ້ນນະ. ເຮົາພັດບໍ່ມີເງິນຂະໜາດນັ້ນຫັ້ນນະ ບໍ່ມີເງິນຂະໜາດນັ້ນ ມີເງິນພັດເອົາໄປໃຊ້ຢ່າງອື່ນກ່ອນຊະ ມັນບໍ່ຈະໄດ້ຊື້. ໂດຍ ແນວນັ້ນແຫຼະ. ແມ່ນແລ້ວເອື້ອຍ ມັນກໍຕົກຢູ່ 40,000 ມັນກໍຕົກຢູ່ເທົ່າໃດ 50 ກວ່າບາດແລ້ວເດ້ນະ. ໂດຍ. ຕີເປັນເງິນໄທກໍໄດ້ ບໍ່ແມ່ນວ່າຊິຖືກເດ້ນີ້. ກໍນີ້ແຫຼະ ມື້ນີ້ກໍບໍ່ມີຫຍັງຫຼາຍ ກໍໂທໄປຫຼິ້ນນຳ ຫຼືວ່າໄປຖາມຂ່າວຖາມຄາວ ເຫັນວ່າຄຸຍກັນ ຫ້ວຍ ເອື້ອຍລ້ຳຄືວຸ່ນວາຍແທ້ ເລື່ອງຫ້ອງນົງຫ້ອງນ້ຳ. ຄືເຈົ້າເຫັນນັ້ນແຫຼະ ຂ້ອຍກໍບໍ່ມີອີ່ຫຼີ. ຄັນວ່າໝ່ອງນອນໝ່ອງຢູ່ກໍຍັງຊິປຶກສານຳອ້າຍນຳນ້ອງນັ້ນແຫຼະ ແບບວ່າຫັ້ນນະ. ກໍມີແຕ່ປຶກສານຳເພິ່ນເບິ່ງ ກໍລູກມາທັນທີກໍເພິ່ນຢູ່ສະດວກສະບາຍແດ່ ເລັກໆນ້ອຍໆ ມັນກໍຊິໂອເຄເນາະເອື້ອຍເນາະ. ແຕ່ວ່າຖາມລູກມື້ຄືນນີ້ກໍເວົ້າກັບໄປໃຕ້ໜ້າສົງສານໄດ້ ລູກກໍໄດ້ ເວົ້າອັນແບບວ່າທຸກຫຼືຍາກກໍຊິເມືອຫາແມ່ນະ. ແມ່ນແຫຼະ ຄົນເປັນແມ່ ເວົ້າວ່າເຮືອນຢູ່ກໍບໍ່ມີໄດ໋ລູກເອີຍ ວ່າແມ່ນະ. ຄັນວ່າລູກມາເຫັນ ລູກຊິຮັບໄດ້ບໍ່ວະ? ຮັບໄດ້ເບິດ ອັນລູກວ່າ ເຮືອນນ້ອຍກໍຢູ່ນຳກັນ ລູກວ່າ. ເພາະວ່າອັນຢ່າງໜ້ອຍເພິ່ນກໍເປັນລູກເຈົ້າເດ້ ຈັ່ງໃດກໍຜູ້ເປັນລູກເພິ່ນກໍບໍ່ວ່າແມ່ດອກ ຜູ້ເປັນລູກນະ. ໂດຍ. ກໍຊິເຮັດຈັ່ງໃດແຫຼະ. ເອົາ ຄັນຊັ້ນກໍບໍ່ມີຫຍັງຫຼາຍເດີເອື້ອຍລ້ຳເດີ ຖ້າວ່າຜູ້ຫຼັກຜູ້ໃຫຍ່ໃຈດີທ່ານໃດນີ້ແຫຼະ ຢາກຊ່ວຍທາງເອື້ອຍລ້ຳເຮັດຫ້ອງນ້ຳຫ້ອງໃນໃຫ້ເພິ່ນ ທາງບ່າວແອນກໍຍິນດີເດີ ຊິເປັນສະພານບຸນໃຫ້ ກໍຢາກໃຫ້ທາງນ້ອງມາຍເພິ່ນມາແລ້ວກໍມີຫ້ອງນ້ຳໃຊ້ ອັນນີ້ ຫ້ວຍ ເຈັບທ້ອງບາດໃດ ແນມເຫັນແຕ່ໄຮ່ນາພຸ້ນແຫຼະ ກາງຄືນກໍຊິໄຄແດ່ ກາງເວັນນີ້ຕິ. ໂດຍ. ຢູ່ນຳເຮືອນກໍຄືເຈົ້າເຫັນຫັ້ນແຫຼະ ລຳບາກ ເພາະວ່າພໍ່ໃຫຍ່ເພິ່ນນອນຢູ່ໃນຫັ້ນ. ແມ່ນໆໆ. ເພິ່ນປຶກສາກັນມື້ວານນີ້ຫາ ເພາະວ່າແນວນີ້ແຫຼະ. ໂດຍ. ເຂົ້າໄປຢູ່ບ້ານ ລູກຢາກຂີ້ຢາກຍ່ຽວເດ້ຊະ ເພິ່ນພັດນອນປະຈຳຢູ່ຫັ້ນ. ແມ່ນແຫຼະ. ອັນນີ້ແຫຼະ ຖ້າມີໂອກາດ ບ່າວແອນກໍຊິໄດ້ເດີນທາງໄປອັບເດດເຮືອນຊານໃຫ້ FC ເບິ່ງຢູ່ ເພາະວ່າບ່າວແອນກໍເຄີຍໄປຢູ່ ແຕ່ວ່າບ່າວແອນຫັ້ນຍັງບໍ່ໄດ້ເຄີຍຖ່າຍຫັ້ນນະ. ໂດຍ. ເພາະວ່າບ່າວແອນເຄີຍເດີນທາງໄປສອງເທື່ອສາມເທື່ອເນາະ. ໂດຍ. ບ່າວແອນບໍ່ໄດ້ຄ່ອຍໄປຫັ້ນນະ ແຕ່ວ່າຄົນອື່ນເພິ່ນກໍຊິໄປຕະຫຼອດຢູ່. ໂດຍ. ນີ້ແຫຼະ ບາງທີຖ່າຍເຮືອນຖ່າຍຊານໃຫ້ FC ເບິ່ງ ບາງຄົນເພິ່ນກະເຫັນຢູ່ຈາກຄລິບຂອງຄົນອື່ນ ແຕ່ວ່າເພິ່ນຍັງບໍ່ເຫັນຈາກຄລິບບ່າວແອນ ບາງຄົນຫັ້ນນະ. ໂດຍ. ບາງທີຖ່າຍໄປແລ້ວມີຜູ້ຫຼັກຜູ້ໃຫຍ່ຖ່າຍໄດ້ຫ້ອງນ້ຳກໍຍັງດີເນາະເອື້ອຍເນາະ. ໂດຍ. ຫ້ອງນ້ຳກໍ ຫ້ວຍ ບໍ່ແມ່ນຊິຖືກໆເດີ ຂັ້ນຕ່ຳນີ້ເບິດແລ້ວ 10,000 ກວ່າບາດ. ໂດຍ. ດຽວນີ້ຫັ້ນກໍ 10,000 ກວ່າບາດ 20,000 ບໍ່ໄດ້ເຮັດຫ້ອງນ້ຳ ຂອງກໍມີແຕ່ແພງເນາະ. ແມ່ນແລ້ວ ກ້ອນບລັອກກໍເທົ່າໃດ ກ້ອນລະ 4,000 5,000 ຊື້ເສົາອີກ ຊື້ປູນອີກ ຊື້ຫີນຊື້ຊາຍອີກ ແນວມຸງ ໂດຍ ເບິດຫຼາຍເຕີບ. ແລ້ວມາເຮັດກໍໄດ້ ຖ້າວ່າມີຄົນຊ່ວຍ. ເອົາ ກະຊັ້ນກະທາງບ່າວແອນກໍຊິບໍ່ລົບກວນເດີເອື້ອຍເດີ. ໂດຍ. ຢູ່ດີມີແຮງເອື້ອຍ ສະບາຍດີ.